ທາງດ້ານສະຫາຍ ພູທະນູເພັດ ໄຊສົມບັດ ທີ່ວ່າໄດ້ຮັບເລືອກເປັນເລຂາຄະນະບໍລິຫານງານພັກແຂວງວຽງຈັນ ສະໄໝທີ 7. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນ ຄັ້ງທີ 7 ໄດ້ໄຂຂຶ້ນ ແລະ ກໍປິດລົງດ້ວຍຜົນສຳເລັດອັນຈົບງາມ ໃນວັນທີ 15 ເຖິງ 16 ຕຸລາ 2025 ຢູ່ທີ່ສະໂມສອນໃຫຍ່ຂອງແຂວງ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງ ສປປ ລາວ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ, ມີບັນດາສະຫາຍເລຂາພັກແຂວງອ້ອມຂ້າງ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມທັງໝົດ 263 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງຈຳນວນ 22,864 ສະຫາຍ. ສະຫາຍ ຄຳພັນ ສິດທິດຳພາ ໄດ້ກ່າວປິດກອງປະຊຸມບາງຕອນວ່າ ກອງປະຊຸມຄັ້ງນີ້ໄດ້ໄຂຂຶ້ນ ແລະ ກໍດຳເນີນໄປດ້ວຍບັນຍາກາດທີ່ວ່າທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ກໍຄືຊາວແຂວງວຽງຈັນ ມີຄວາມເບີກບານມ່ວນຊື່ນຕໍ່ກັບຜົນສຳເລັດທີ່ວ່າຍາດມາໄດ້ໄລຍະ 5 ປີທີ່ຜ່ານມາ ແລະ ກໍຕັ້ງໜ້າອອກແຮງແຂ່ງຂັນກັນສ້າງຜົນງານ, ສ້າງຂະບວນການດ້ານຕ່າງໆ ດ້ວຍຄວາມຫ້າວຫັນ, ຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ, ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກອງປະຊຸມໃຫຍ່ຄັ້ງທີ 7 ໄດ້ດຳເນີນມາເປັນເວລາ 2 ວັນ, ເຊິ່ງວ່າເຕັມໄປດ້ວຍບັນຍາກາດຟົດຟື້ນ ແລະ ມີຄວາມໝາຍຄວາມສຳຄັນຍິ່ງ. ກອງປະຊຸມໃຫຍ່ຄັ້ງນີ້ໄດ້ພ້ອມກັນເປັນເອກະພາບຢ່າງສູງຕໍ່ກັບຜົນສຳເລັດແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6 ໃນ 5 ປີຜ່ານມາ ແລະ ກໍເປັນເອກະພາບສູງຕໍ່ກັບໜ້າທີ່ທິດທາງຄາດໝາຍສູ້ຊົນໃນ 5 ປີຕໍ່ໜ້າ. ພ້ອມກັນນີ້, ກອງປະຊຸມໄດ້ຕີລາຄາການຊີ້ນຳນຳພາລວມຂອງຄະນະບໍລິຫານງານພັກໃນໄລຍະຜ່ານມາຢ່າງພາວະວິໄສ, ຈະແຍກໃຫ້ເຫັນເຖິງຜົນສຳເລັດ, ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ທີ່ວ່າເປັນພື້ນຖານ ແລະ ສາມາດຖອດຖອນໄດ້ບົດຮຽນ ພຶດຕິກຳແຫ່ງການຊີ້ນຳນຳພາຂອງອົງຄະນະພັກແຂວງໄລຍະຜ່ານມາ ເພື່ອສືບຕໍ່ຊີ້ນຳນຳພາໃນຊຸມປີຕໍ່ໜ້າ. ກອງປະຊຸມໄດ້ຢືນຢັນຢ່າງໜັກແໜ້ນເຖິງການຕັດສິນໃຈສືບຕໍ່ບຸກບືນ ປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ເປັນເຈົ້າການໃນການຫັນເອົາມະຕິກອງປະຊຸມໃຫຍ່ຄັ້ງນີ້ລົງສູ່ຮາກຖານ, ນຳພາສະມາຊິກພັກ, ພະນັກງານ, ປະຊາຊົນບັນດາເຜົ່າ ຈັດຕັ້ງປະຕິບັດໃຫ້ເກີດໝາກອອກຜົນຫຼາຍທີ່ສຸດ, ດ້ວຍການເສີມຂະຫຍາຍກຳລັງແຮງຂອງມະຫາຊົນຢ່າງກວ້າງຂວາງ, ເພີ່ມທະວີການນຳພາຂອງພັກເຂົ້າໃນທຸກຂົງເຂດວຽກງານ, ເສີດຊູຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍຢ່າງເຂັ້ມງວດ, ຍົກສູງນ້ຳໃຈຮັກຊາດ, ຮັກລະບອບໃໝ່, ເອກະລາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ ແລະ ຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດໃຫ້ດີຂຶ້ນ. ໃນກອງປະຊຸມຄັ້ງນີ້, ບັນດາຜູ້ແທນໄດ້ຍົກສູງຄວາມຮັບຜິດຊອບ, ເສີມຂະຫຍາຍປະຊາທິປະໄຕ, ເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່ ຈຳນວນ 37 ສະຫາຍ, ຍິງ ສີ່ສະຫາຍ. ກອງປະຊຸມຄັ້ງປະຖົມມະລຶກຄົບຄະນະບໍລິຫານງານພັກແຂວງໄດ້ເປັນເອກະສັນກັນຢ່າງສົມບູນ. ເລືອກຕັ້ງເອົາຄະນະປະຈຳພັກແຂວງຈຳນວນ 11 ສະຫາຍ, ເລືອກເອົາສະຫາຍ ພູທະນູເພັດ ໄຊສົມບັດ ເປັນເລຂາຄະນະບໍລິຫານງານພັກແຂວງວຽງຈັນ ສະໄໝທີ 7, ສະຫາຍ ພອນແກ້ວ ຂຸນພົນ ແລະ ສະຫາຍ ພູວົງ ບຸນຊູ ເປັນຮອງເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ລຳໄມ ກູດລາວົງ ເປັນປະທານຄະນະກວດກາພັກແຂວງ, ສະຫາຍ ຄຳປ່ຽນ ຈັນທະມັງຄຸນ, ສະຫາຍ ເຄນ ເຮືອງຄຳແສງ ແລະ ສະຫາຍ ຈິດຕະວົງ ສີສົງຄາມ ເປັນຮອງປະທານຄະນະກວດກາພັກແຂວງ. ພ້ອມນີ້ກອງປະຊຸມໃຫຍ່ຍັງໄດ້ເລືອກຕັ້ງເອົາຜູ້ແທນສົມບູນຈຳນວນ 30 ສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກຕື່ມອີກດ້ວຍທ່ານຜູ້ຊົມ. ຖືວ່າກໍໄດ້ມີການເລືອກຕັ້ງເປັນທີ່ຮຽບຮ້ອຍກັນແລ້ວ ແລະ ກໍໄດ້ເລືອກເອົາສະຫາຍ ພູທະນູເພັດ ໄຊສົມບັດ ເປັນເລຂາຄະນະບໍລິຫານພັກແຂວງວຽງຈັນສະໄໝທີ 7 ນັ້ນເອງ. ຂອບໃຈຂ່າວຈາກທາງດ້ານ ບຸນມາ ແກ້ວບຸດດາ.